ໂດຍ ສະບາຍດີ. ຂັ້ນຕອນນີ້ຄູວອນຈະມາສອນກ່ຽວກັບການປ່ຽນເງິນວີພອຍມາໃສ່ທີພອຍ ທີ່ເຮົາຈະເຕີມໃສ່ເບີໂທລະສັບເນາະ. ເພາະວ່າເງິນທີ່ເຮົາໂອນມາຈາກບັນຊີທະນາຄານຂອງເຮົາ ມັນຈະມາຢູ່ໃນ ສົ່ງວີພອຍ. ຖ້າເຮົາຕ້ອງການຊິເຕີມໃສ່ເບີ ເຮົາຈຳເປັນຕ້ອງໄດ້ປ່ຽນເປັນທີພອຍກ່ອນ. ເພາະສະນັ້ນ ເຮົາຊິໄປສອນວິທີການປ່ຽນນຳກັນ. ເຂົ້າມາທີ່ລາຍການພອຍເນາະ, ລາຍການພອຍ ແລ້ວເຂົ້າໄປທີ່ປ່ຽນເປັນທີພອຍ. ຈາກນີ້ເຮົາຕ້ອງການຊິປ່ຽນເທົ່າໃດກໍຂຽນເອົາ, ຕົວຢ່າງ 10,000 ກີບ, 10,000 ບໍ, 20,000 ກີບ, 5,000 ກີບ ກໍແລ້ວແຕ່. ບັດເຮົາຂຽນໃສ່ນີ້ແລ້ວ ເຮົາກໍມາປ່ຽນພອຍເອົາ. ແຕ່ວ່ານີ້ຄູວອນຈະບໍ່ປ່ຽນ ເພາະວ່າຄູວອນຍັງບໍ່ໄດ້ຕ້ອງການທີ່ວ່າຈະສັ່ງຊື້ເນາະ. ອັນນີ້ເປັນຂັ້ນຕອນທີ່ວ່າເຮົາສັ່ງຊື້ ປ່ຽນອັນວີພອຍໄປເປັນທີພອຍ. ເມື່ອເຮົາປ່ຽນແລ້ວ ເງິນທີ່ວ່າເຮົາປ່ຽນມັນຈະແລ່ນເຂົ້າມາຢູ່ໃນຊ່ອງທີພອຍຂອງເຮົາເລີຍເນາະ. ອັນນີ້ເປັນວິທີການປ່ຽນ.